ສະບາຍດີ ສະບາຍດີເດີ ມື້ນີ້ມາວັດອີກແລ້ວເນາະ ມາຫາພະເພນແຕ່ງເພນອີກແລ້ວ. ຕອນນີ້ກະຕັກ ຍາຍເພິ່ນຕັກໃຫ້ເນາະ ມັນກະເປັນຜູ້ຢາຍ ຢາຍໃສ່ຜ້າເຂົ້າ. ຜ້າເຂົ້າກໍມີສາມຜ້າ ເຂົາວ່າເດີ ຜ້າເຂົ້າມີສາມຜ້າ ແຕ່ວ່າ ຂອງກິນ ບໍ່ຮູ້ເພິ່ນຊິລົງຄົບຫຼືບໍ່ເນາະ ຖ້າເພິ່ນບໍ່ລົງ ຖ້າເພິ່ນບໍ່ລົງບໍ່ສູງ ຍໍໄປຕຸບໃສ່ກັນໃຫ້ເພິ່ນເນາະ. ແນວກິນກໍມີຫຼາຍຢ່າງເນາະ ແຕ່ວ່າຢ່າງລະໜ້ອຍ ເພາະວ່າ ຄົນບໍ່ມາ ເປັນຂອງໄທບ້ານເພິ່ນເຮັດມາເນາະ ເຮັດມາຢ່າງລະເລັກລະໜ້ອຍ. ອັນນີ້ກ້ອຍປາຫຍັງ? ປາຂາວ ກ້ອຍປາຂາວ ກ້ອຍປາ ຫອມ ຫອມແຊບພໍ. ມີຊຸບເດີ ອັນນີ້ຊຸບ ສົ້ມ ອັນນີ້ສົ້ມໜັງ ອັນທີ່ວ່າຕີນມັນຊິເຫັນໂພດ ແມ່ນບໍ່? ສົ້ມໜັງງົວ. ອັນນີ້ຂົ້ວຜັກກາດ ຂົ້ວຜັກກາດຊອມ ຫຼືວ່າກວາງຕຸ້ງ. ມື້ນີ້ບໍ່ມີຕຳ ມື້ນີ້ບໍ່ມີຕຳເດີພີ່ນ້ອງ. ມື້ນັ້ນສາມຢ່າງຕຳມາ ມາມື້ນັ້ນສາມຢ່າງຕຳ. ອັນນີ້ຊຸບຜັກ ຊຸບຜັກລວມມິດ ມີຫຼາຍຢ່າງເດ້. ມີບັກຖົ່ວ ມີບັກແຄງ ມີບັກແຄງ ມີບັກເຂືອ ມີບັກແປບ ມີເຄື່ອງຄຳ ມີເຄື່ອງຄຳພ້ອມ. ພີ່ນ້ອງຮູ້ຈັກບໍ່ເຄື່ອງຄຳ? ບັກຂ່າຊິບໍ່ ເອັນເຫຼືອງວ່າຊິແມ່ນ ບາງຄົນກໍຊິບໍ່ຮູ້ເດ້ ເຄື່ອງຄຳນີ້ນະ. ເພິ່ນເປັນເຄືອເນາະ ເອົາໄປປ່ອຍໄວ້ນຳຕົ້ນບັກເຂືອ ເພິ່ນກໍຈະເລືອໄປ ທ້າວໄປ ບໍ່ມີຕົ້ນ ບໍ່ມີຮາກເດ້ ຕົ້ນອັນນີ້ນະ ບໍ່ມີໃບອີກ. ເອົາໄປວາງ ໄປປ່ອຍໄວ້ນຳຕົ້ນບັກເຂືອ ແລ້ວເພິ່ນກໍແຜ່ອອກ ຂຶ້ນນຳຫົວມັນກໍຂຶ້ນ. ເປັນຕາງຶດເດ້ເນາະ ຕົ້ນອັນນີ້ ບໍ່ມີຕົ້ນ ບໍ່ມີຮາກ ບໍ່ມີໝາກ ບໍ່ມີໃບ ເອີ້ນວ່າເຄື່ອງຄຳ. ເຄືອ ເປັນເຄືອ ເຄື່ອງຄຳເນາະ. ຊຸບໃສ່ຫຍັງລະນີ້? ໃສ່ໜັງບໍ່ ຫຼືວ່າໜັງຊີ້ນບໍ່ ມີຫຍັງນີ້? ຊຸບໃສ່ຊີ້ນແຫ້ງບໍ່? ແມ່ນ ຫອມຕຸປອກ ເນາະ ຊີ້ນແຫ້ງ ໜັງນຳ ຊີ້ນແຫ້ງນຳເນາະ. ເປັນຕາແຊບເດີພີ່ນ້ອງ. ດົມເບິ່ງກ່ອນເດີ ຫອມ ດົມເບິ່ງກ່ອນເດີ. ຕ້ອງແມ່ນລົງໄປເຮັດຢູ່ລຸ່ມ. ແມ່ນໃຜບໍ່ເອົາຫຍັງ ສົມມຸດວ່າຄົນເອົາແນວຢູ່ແນວກິນມີຫຍັງລົງໄປ ເພິ່ນຕ້ອງໄປເຮັດ ແຕ່ລະມື້ກໍມີແກງ ມີໜຶ້ງເຂົ້າ ມີອີ່ຫຍັງ ເພິ່ນກຳລັງເຮັດຢູ່ລຸ່ມກໍມີເນາະ. ອັນນີ້ກໍຫາອັນນີ້ຖ້າ ແລ້ວແຫຼະ ແລ້ວແລ້ວມານັ່ງຢຽດຂາແລ້ວເຈັບຂາ ບັດນີ້ກໍນັ່ງໄລ່ແມງວັນຖ້າ ຖ້າວ່າອັນເພິ່ນເຮັດຢູ່ລຸ່ມ ເພິ່ນເຮັດລວມຢູ່ວັດນີ້ກໍຈັ່ງເອົາມາຕັກໃສ່ຕື່ມ. ເຝົ້າກ່ອນ ຢ້ານແມງວັນຕອມ ກໍຊິໄດ້ນັ່ງເຝົ້າ ແລ້ວກໍໄລ່ແມງວັນຖ້າພ້ອມ. ອັນຈັດອັນນີ້ໄວ້ເພື່ອເພິ່ນເອົາຂອງກິນມາ ຊິໄດ້ມີບ່ອນວາງ. ເພິ່ນຍັງເອົາມາບໍ່ທັນເບິດ ໄທບ້ານຍັງເອົາມາບໍ່ທັນເບິດ ນັ່ງຖ້າໄປກ່ອນ. ເພິ່ນກະສຽງເຕິງໆ ໄດ້ຈັກໜ້ອຍເນາະ ເພິ່ນກຳລັງເຮັດອັນຫຍັງ ຫໍພະ ອັນເຮັດອັນຫໍພະເນາະ ເຮັດຫໍພະ ເພິ່ນ ຫໍພະກໍຊິຍົກຍອດຊ່ອຟ້າ. ເດືອນໜ້າເພິ່ນກໍຊິຍົກຍອດຊ່ອຟ້າ ກະເພິ່ນກຳລັງຈັດແປງໝ່ອງຊິເອົາຍອດຊ່ອຟ້າຂຶ້ນ. ອອກໄປຊື້ເຄື່ອງໃຫ້ເຂົາ. ເກືອບບໍ່ໄດ້ມາ ເຫັນເດ້. ແຕ່ວ່າຕາເຮົາຂີ່ລົດໄກມາກໍຫຼຽວເບິ່ງເຮົາຢູ່ເດ້ ຫຼືວ່າໃຫ້ຫົງເອົາມາກ່ອນແລ້ວບໍ່? ຫົງໄປກິລາພຸ້ນນະ ຫວາ? ວ່າຈະໄປກິລາພຸ້ນນະ. ໄດ້ອີ່ຫຍັງມາເນາະ? ທອດໄຂ່ ທອດໄຂ່. ໂອ້ຍ ເດົາບໍ່ຜິດ. ອັນເບອັນແປະບໍ່? ເອົ້າ ແຄ່ນີ້ ບໍ່ແລ້ວ ບໍ່ມີອັນແປະເລີຍ ເອົາບ່ວງມາ. ໃສ່ຫັ້ນນະ. ເອົາມາອີກອັນໜຶ່ງ. 3 ເນາະ. ສາມ. ສາມ ແລງມາແຕ່ສອງຕ້ອງ. ຕັກທອດໄຂ່ກ່ອນບາດນີ້ພີ່ນ້ອງເອີຍ. ມັນກະຕ້າໃຜແຕ່ອັນນີ້. ເອີ ແມ່ລຽນ ຕັກແລ້ວ. ໂອ້ຍ ຫຍັງ ສົ້ມຜັກບໍ່ຫັ້ນກະໄດ້. ເອີ ອັນນັ້ນກະສົ້ມຜັກ ເອົາຂົ້ວຕິ. ສົ້ມໜັງ. ໂອ້ ອັນຂົ້ວຜັກອັນນັ້ນ. ຂົ້ວຜັກ ຖຽງກັນວ່າແກງ. ເອົາມາລະ ແມ່ນຂົ້ວຜັກ. ດຽວເບິ່ງທາງນອກວ່າມັນແກງຜັກເນາະ. ຕັກໄປຕັກມາມັນເຫຼື້ອມໆ ໂອ້ຍ. ທອດໄຂ່ເຫຼືອງຫອມ ເປັນຕາແຊບ. ເຂົ້າໄປຢູ່ນຳເຂົ້າ. ຫືມ? ມັນເຂົ້າໄປຢູ່ນຳເຂົ້າແລ້ວຫວາ? ແມ່ນ. ຖ້າເຈົ້າເຮົາເອົາມານ້ອຍພຸ້ນລະ ເຈົ້າເຮົາເອົາແຕ່ເຂົ້າພຸ້ນລະ 20 ໂລ ບາດນີ້ບໍ່ຊ່ວຍບໍ່ຈ້າ. ແຕ່ເຂົາມາຫຼືຍັງຕອນນີ້ນະ ເຂົາຍັງບໍ່ມາ. ຫັ້ນແຫຼະບໍ່ ເພາະເຮົາມານ້ອຍຄົນ. ບໍ່ໄຫວຈັ່ງຊັ້ນເນາະ. ສົ້ມຜັກຖົງບັກໃຫຍ່. ລົມ ລົມ. ລົມຊື່ໆ ຫວາ? ອັນສົ້ມໜັງຂອງອັນຂ້ອຍເອົາມາ ມາຮອດວັດ ນ້ຳບໍ່ມີ ແຕກມານຳທາງ. ມາຈິກຈັກຮ້ອນໄປຫຍັງ. ນ້ຳເຫ່ຍມາຈາກ. ກໍບໍ່ແມ່ນຈ້ອຍຕອນນີ້ ກໍຈະແມ່ນຈ້ອຍລືມ. ຈ້ອຍລືມ. ຈ້ອຍລືມມື້. ບໍ່ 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 ຍັງບໍ່ໄດ້ຕັກ. ເຂົ້າໃສ່ ທີ່ເຂົ້າໃສ່. ເຂົ້າພີ້ແຫຼະ. ເອີ ເຂົ້ານີ້ແຫຼະ. ເຂົ້ານີ້ກໍເຂົ້ານີ້ ເຂົ້າພີ້ຍັງບໍ່ອັນນັ້ນ ບໍ່ສູງ. ຍັງບໍ່ສູງ. ເອົາ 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 ເພິ່ນວ່າມັນລຳບາກ ຢ່າລົງມາວ່າ. ບັດນີ້ອາບນ້ຳອາບໃນເຮັດຈັ່ງໃດຫັ້ນນະ ອາບໄວ້ແລ້ວຫວາ? ລົງລ້າງປາຫັ້ນ. ອາບນ້ຳກໍເອົາຜ້າ ກ່ອນເອົາຫຼາຍ ເອົາຜ້າຫຼັງນີ້ໄວ້. ໂດຍ. ຫຼັງແລ້ວກໍເອົາກ້າຍໃສ່ຫົວສ້ວມຫັ້ນ. ນັ້ນລະຈັ່ງຫຍິບບໍ່ຫັ້ນນະ. ໂອ້. ບໍ່ ບໍ່ໃຫ້ຫຍິບ. ໄດ້ຂີ່ລົດມາສົ່ງ. ເປັນຫຍັງ? ມັນໄກເນາະ. ໂອ້ ໄກແທ້ໄກວ່າເນາະ ບັດປູເຈັບຕີນຫັ້ນ ບໍ່ມາສົ່ງເນາະ. ບັດອັນເຕະສະດຸດ ອັນນັ່ງເລີກຊື່ໆຫັ້ນ ໄດ້ຂີ່ລົດມາສົ່ງເນາະ. ໂອ້ຍ ຄັກດີເວີຍ. ເປັນຫຍັງ? ປາດຕີນ. ປາດຕີນ. ຂະຫຍອດມີໄມ້ສາມຂາເນາະ ຍາປູເນາະ. ກໍຫັ້ນເດ ມາຫັ້ນເດ. ເດ້ ມາຫັ້ນເດ. ບໍ່ກິນເນາະ. ຊິໄປໃສ? ໄປໃຫ້ຍາຄູອັນນັ້ນ. ນັ່ງເຮັດຈັ່ງໃດຫັ້ນນະ? ປະຕິທິນຢູ່ຫັ້ນເດີ ແມ່ອອກໄກ່ເອົາມາ. ເອີ ວັນ ວັນ ຜູ້ຍ່າງໄປເອົາສົ້ມມາໃຫ້ນະເຈົ້າຫໍ່ແລ້ວ. ເອີ ເອົາໃບຕຽບໃບຕອງມາພ້ອມ. ເອົາສົ້ມມາຫໍ່ ມາ ມາ ພໍດີແຫຼະນະ. ວ່າຊິເກັບ ຕອກມີຢູ່ວ່າ ມີອີກ ບໍ່ ມີໄມ້ຕອກ ເອົາອີ່ຢາງກໍໄດ້ ຄັນມັນມີອີ່ຢາງເນາະ. ມີຢາງ ມີຢາງ ເອົາຢາງຮັດກໍໄດ້ນະ. ອີ່ຢາງກໍມີ ແຕ່ວ່າມັນບໍ່ມີຢູ່ນີ້ ອີ່ຢາງນະ. ອັນຊິຫຼາຍແທ້ວະ ເປັນ 20 30 ຫໍ່ແທ້ວະ. ກະຫໍ່ເຮົາຫໍ່ສຸດນະພຸ້ນແຫຼະ ຫໍ່ເຮົາຫໍ່ສຸດນະພຸ້ນແຫຼະພະ. ໂລໜຶ່ງ ສ່ຳກັບເທື່ອດຽວນີ້ລະ. ໂອ້ຍ ຈັກຫໍ່ກໍເຮົາຫໍ່ສຸດນັ້ນໄດ້ ຈັກຫໍ່ກໍ 12 ວ່າ 14. ໂອ້ໂຫ 12 14 ເປັນ 20 ເປັນ 20 ພຸ້ນໄດ໋ ເປັນ 20 ພຸ້ນວະ. ເອີ ມັນບໍ່ມີຢາງກໍໄດ້ ບໍ່ໄດ້ມາວັດເລີຍມັນ. ໄມ້ຕອກຫັ້ນນະ ໄມ້ຕອກ ມີຢູ່ ແຕ່ມັນຊິຮອດບໍ່ ຢູ່ນີ້ແຫຼະ ເກັບໃສ່ນຳ ເກັບໃສ່ນີ້ແຫຼະ. ເດ້ ໄມ້ຕອກເດ້. ໄດ້ຢູ່ນະ ສ່ຳນີ້ນະ. ເອີ ໄດ້ຢູ່ ໄດ້ຢູ່ ເອົາມາໂລດ ຖ້າໄດ້ໄປຊື້ດອກ. ເອີ ທ້ອນໃສ່ກັນໄວ້ອັນນີ້ ເດ້ ໄມ້ຕອກໄວ້ຫຼາຍ. ເອົາອີ່ຫຍັງຫັ້ນອີ່ ອັນງ່າຍກ່ອນເລີຍ ປັບໆໆໆ ບຶດດຽວແລ້ວ. ງ່າຍກ່ອນ. ເອົາ ໄອ້ຈິມมี่ ຊັບພະໂລໄໝລູກ? ຊັບພະໂລ. ອັນນີ້ເດ້ ຖ້ວຍນະ ໄອ້ຈົວ. ບໍ່ໄດ້ໄປຫາ ເດືອນລະປອງກໍດີແລ້ວເນາະ. ກໍເຫັນໜ້າເຈົ້າຢູ່ຕິ ບໍ່ໄດ້ເຫັນໜ້າເຈົ້າ ເອີ ເຫັນໜ້ອຍໜຶ່ງ. ອັນນີ້ແກງຜັກກາດເດີ ແລ້ວມັນເປັນ ຕອນນີ້ກະຫຼັງຈາກທີ່ອັນ ຍາຄູຍາພໍ່ເພິ່ນສັນລຽບຮ້ອຍແລ້ວເນາະ ເພິ່ນກະຍົກລົງມາກະ ແມ່ອອກພໍ່ອອກກໍພາກັນກິນຕໍ່ເນາະ ກິນເຂົ້າສາມັກຄີກັນບາດນີ້ ເອີ້ນວ່າຈັ່ງໃດກໍ ຈັກເພິ່ນເອີ້ນວ່າຫຍັງ ນ້ອງມົນກໍເອີ້ນບໍ່ເປັນເນາະ ອັນຫຼັງຈາກທີ່ຄູບາຍາພໍ່ເພິ່ນສັນລຽບຮ້ອຍແລ້ວ ເຮົາກໍມາກິນຫັ້ນນະ ຈັກເອີ້ນວ່າຫຍັງເນາະ ກໍຊົມໄປເພີນໆເດີ. ຕອນນີ້ກໍກິນເຂົ້ານຳກັນຫຼາຍໆຄົນ ກໍມີຄົນເວົ້າຫຍັງຕໍ່ເວົ້າຫຍັງເນາະ ຫຼາຍຄົນເວົ້າ. ມົນກໍບໍ່ໄດ້ມາລົມນຳເນາະ ກໍເລີຍມາພາກໃໝ່ຕື່ມ ເພາະວ່າກຳລັງກິນເຂົ້າ ແລ້ວກໍລົມກັບໝູ່ໄປເລື້ອຍໆເນາະ ພໍໄດ້ມີຄລິບສົ່ງ ຈັກຊິຫາຄລິບຫຍັງ ເຮັດຄລິບຫຍັງມາອັນລົງເນາະ. ມື້ນີ້ກໍເປັນວັນສຸກ ກໍເລີຍໄປວັດ ເພາະວ່າມົນຕ້ອງໄດ້ໄປວັດທຸກວັນສຸກ ແລ້ວກະຄັນມື້ວັນເສົາກະໄປຫົດນ້ຳຕົ້ນຢາງ. ຄລິບລົງທຸກມື້ ເຮົາກໍຫາຄລິບນຳແທບຊິບໍ່ທັນແລ້ວ ເຮົາກໍເຮັດໄປມ່ວນໆເນາະ ບໍ່ມີສາລະຫຍັງດອກ ເຮົາກໍເວົ້າໄປພາສາເຮົານີ້ແຫຼະ ຈັກເພິ່ນຊິຟັງອອກຫຼືບໍ່ກໍບໍ່ຮູ້ເນາະ. ຊົມໄປເພີນໆເດີ ບໍ່ມີສາລະຫຍັງເດີພີ່ນ້ອງ. ຂໍຂອບຄຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີ. ຂອງກິນກະມີຫຼາຍຢ່າງເນາະ ບາງຢ່າງກະມົນກະບໍ່ຮູ້ ເພາະວ່າຫຼາຍຄົນເຮັດມາເນາະ ຕັກໄປຊີມໄປ ແລ້ວກະຖາມເພິ່ນໄປ. ມົນບໍ່ກິນເຂົ້າເດ້ຕອນນີ້ ເພາະວ່າມີແຕ່ເຂົ້າໜຽວເນາະ ມົນກິນຄຳດຽວ ມົນກະມີແຕ່ສູດກິນຂອງກິນເຫຼັ້ນ ເພາະວ່າມົນກິນແຕ່ເຂົ້າຈ້າວ ມົນບໍ່ໄດ້ເອົາເຂົ້າຈ້າວໄປ ເອົາແຕ່ເຂົ້າໜຽວໄປ ກະກິນເຫຼັ້ນກິນຊຸມໝູ່ໄປຈັ່ງຊັ້ນແຫຼະ ແອບເຂົ້າຫັ້ນຈັບຫຍັບໄປຫຍັບມາຊື່ໆເດ້ ບໍ່ກິນ. ແລ້ວກະກິນຕ້ອນເຫຼັ້ນຊະແລ້ວລະບາດນີ້. ອັນທີ່ກຳລັງກິນນີ້ຄືທອດກ້ວຍ ກຳລັງທອດກ້ວຍ ກຳລັງກິນທອດກ້ວຍ ເວົ້າໄປກຳລັງທອດກ້ວຍວ່າຊັ້ນ. ກໍມີຂອງຫວານຂອງຄາວເນາະ ມາແຕ່ງພາເພນກໍມີຄົບເບິດ. ເພາະວ່າມົນບໍ່ກິນເຂົ້າ ມົນກໍຫາກິນເຫຼັ້ນ ກິນຂອງກິນເຫຼັ້ນໄປຊັ້ນແຫຼະ. ເອົ້າ ຕອນນີ້ລະແມ່ນເອົາອັນຖ້ວຍຈົກໄປເຕີມ ເອົາຖ້ວຍຈົກໄປເຕີມໃຫ້ອັນຍາຍ ແຕ່ວ່າກິນນຳກັນນັ້ນແຫຼະ. ຍາຍບອກວ່າຊິຢາກອັນ ລົດຢາກກັດ ຢາກຈັດໄດ້ໜ້ອຍໜຶ່ງ ຍາຍກໍເລີຍບອກວ່າໄປເອົານ້ຳຮ້ອນເຕີມໃສ່. ມົນກໍບໍ່ມັກຄືກັນເນາະ ລົດຈັດ ມົນກໍເລີຍພ້ອມໃຈກັນເອົາໄປ ເອົານ້ຳຮ້ອນເຕີມໃສ່ ເພື່ອຊິອັນ ລົດກໍຊິໄດ້ໃຫ້ມັນພໍດີ ພໍດີເຮົາຫັ້ນແຫຼະ ແຕ່ວ່າສຳລັບຄົນອື່ນກໍພໍດີເພິ່ນນັ້ນແຫຼະ ແຕ່ລະຄົນກໍກິນບໍ່ຄືກັນເດ້. ຍາຍເພິ່ນກໍຄົນແລ້ວບັດນີ້ ຫຼັງຈາກເອົານ້ຳຮ້ອນເຕີມໃສ່ແລ້ວ ຍາຍເພິ່ນກໍຄົນໆ ແລ້ວກໍກິນແລ້ວບັດນີ້. ໄຄແນ່ ເອົານ້ຳຮ້ອນເຕີມໃສ່ລະໄຄແນ່ ເພາະວ່າລົດຈັດໂພດ. ຄືຍາຍກັບມົນກໍຈະກິນລົດຊາດດຽວກັນຫັ້ນນາ. ອັນຜູ້ຊາຍທີ່ນັ່ງກິນນຳນັ້ນ ເພິ່ນເປັນຊ່າງ ຊ່າງເຮັດອັນ ຫໍ້ພະນັ້ນແຫຼະ. ເວລາກິນເຂົ້າເພິ່ນກໍເລີຍເອົາລົງມາກິນເຂົ້ານຳເນາະ. ກິນເຂົ້າພັກທ່ຽງ ເພິ່ນກໍຂຶ້ນໄປເຮັດຫໍ້ພະຕໍ່. ເຂົາເຮັດອັນໃໝ່ບໍ່? ແຕ່ຄັນວ່າອັນບໍ່ສຳບາຍຢູ່ຫັ້ນກໍຍັງ ຂີ່ລົດເຂັນເນາະ. ທີ່ເຈົ້າຂອງເຮືອນຕົວະບອກໃຫ້ເຮັດ ບອກເຂົາຊິເຊົາເຮັດ. ກໍຈັ່ງວ່າບອກເຂົາ ເຂົາຜູ້ເຮັດຫັ້ນນະ ມັນ ເຈົ້າກໍບໍ່ຕ້ອງເຮັດ. ຄັນເຈົ້າເຄີຍເຮັດນະ ມັນບໍ່ແມ່ນແນວ. ມັນໃຜຊິພາເຈົ້າເຮັດກວມເອົາຫຼັກເຂດຫຼັກແດນເຮືອນບ້ານ. ມັນກໍເປັນດິນໝູ່ແຫຼະເນາະ ເອົາຫຼັກແດນໄປໄວ້ໃນເຮືອນໂຕ. ເຈົ້າກໍບໍ່ວ່າແຕ່ດິນໝູ່ນະ ຜິດຮອດອັນລະບຽບເຂົາພຸ້ນນະ. ເຮັດກຳແພງ ແທ້ໆຫັ້ນນະ ລວມກັນເອົາແດນນີ້ບໍ່ ເອົາໃສ່ເຄື່ອງຫຼັກຫົວເກົ່ານີ້ບໍ່ ໄດ້ ຊິເປັນຫຍັງ. ນັ້ນແຫຼະ ບໍ່ໄດ້ລົມໃຜແຫຼະ ກົ້ນຂອງເຮົາອອກເລີຍ ຫຼັກເອົາ ເຮັດໄປເລີຍ. ເຂົາກົວ ກົວເຂົ້າຢູ່. ກິນເຂົ້າໜຶ້ງ ກິນເຂົ້າຂົ້ວ ກິນຈົກ ກິນເຂົ້າຂົ້ວ ກິນເບິດທຸກຢ່າງ. ບໍ່ມີໜຶ້ງບໍ່ອຶອີກ ເນາະ ທ້ອງແມ່ນທາງເຮົາ. ກິນ ກິນ ເຫັນວ່າເຂົາຈີ່ໄປເມື່ອວານໜຶ່ງ ແລ້ວບໍ່ໄດ້ກິນເລີຍ. ເຮົາຄືຢູ່ເຮືອນ ກູບໍ່ຢູ່ຫັ້ນ 5 ປີດອກ. ບໍ່ຢາກຫຍັງບໍ່ຈະກິນ. ບໍ່ໄດ້ຄືຄົນຊັກເລີຍໄປ ເມື່ອວານນີ້ກໍບໍ່ໄດ້ກິນຫຍັງ ແຕ່ວ່າ ມີແຕ່ພະບ້ານເຮົາທີ່ໄປອັນ ສົ່ງອາລານບຸນວານ. ໂດຍ. ຄລິບນີ້ກະເອົາໄວ້ສ່ຳນີ້ກ່ອນເນາະ. ຂອບຄຸນທຸກກຳລັງໃຈເດີ ຂອບຄຸນທຸກເລີບທຸກໄລ ຂອບຄຸນຜູ້ໃຫຍ່ໃຈດີທີ່ມາຄອຍສະໜັບສະໜູນ. ຝາກກົດເລີບ ກົດໄລ ກົດກະດິ່ງດຳແຈ້ງເຕືອນແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ.